ເຊື່ອວ່າຄົນລາວມາທຳງານຢູ່ທີ່ປະເທດໄທ ພີ່ນ້ອງ ມັນມີຢູ່ຄຳຖາມໜຶ່ງເນາະ ບາງຄົນແບບວ່າມັກຖາມເຮົານະ ມາທຳງານຢູ່ທີ່ປະເທດໄທຫຼາຍປີແລ້ວ ແບບບໍ່ຢາກກັບບ້ານບໍ່ ບໍ່ຢາກເມືອໃຊ້ຊີວິດຢູ່ບ້ານແບບຖາວອນບໍ່ ຫຍັງປະມານນີ້ນະ. ຊຶ່ງມັນເປັນຄຳຖາມທີ່ແບບຕອບຍາກໆ ໂດຍສະເພາະໃນຍຸກສະໄໝນີ້ ພີ່ນ້ອງ ມັນເປັນຄຳຖາມທີ່ແບບວ່າຫຼາຍໆຄົນແບບວ່າຕອບບໍ່ໄດ້. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ຕອນນີ້ກະກຳລັງເລີກງານເນາະ ກຳລັງແບບວ່າຊິກັບຫ້ອງ ພີ່ນ້ອງ. ຊີວິດໃນເມືອງໃຫຍ່ປະເທດໄທເນາະ ເຮົາກໍຄົນໜຶ່ງຈາກບ້ານຈາກຄອບຄົວມາຢູ່ປະເທດໄທ ມາອາໄສປະເທດໄທເປັນບ່ອນທຳມາຫາກິນເນາະ. ຄືເຮົາ ມື້ນີ້ເຮົາກໍຊິມາເວົ້າຄືຢ່າງທີ່ຕົ້ນຄລິບຫັ້ນແຫຼະເນາະ ມັນມີຄົນຖາມເຮົາ ແລ້ວກໍມີ ເຮົາເຊື່ອວ່າຄົນລາວທີ່ມາທຳງານຢູ່ທີ່ປະເທດໄທເນາະ ກະແບບເຈີຄຳຖາມນີ້ຫຼາຍຄົນເດ້ພີ່ນ້ອງເນາະ ຖາມແບບວ່າມາຢູ່ໄທຫຼາຍປີແບບຊີ້ ຫຼືວ່າແບບມາຫາເງິນຢູ່ໄທແບບຊີ້ ບໍ່ຄິດຮອດບ້ານ ຄິດຮອດຫຍັງບໍ່ແບບຊີ້ນະ. ຖາມວ່າຄິດຮອດບ້ານບໍ່? ມັນກໍຄິດຮອດກັນທຸກຄົນແຫຼະເນາະ ເອົາຈິງໆເນາະ ບໍ່ວ່າໃຜແຫຼະພີ່ນ້ອງ. ເຮົາເຊື່ອວ່າທຸກຄົນນະ ບໍ່ວ່າແຕ່ວ່າຄົນລາວດອກ ຄົນໃສກໍແລ້ວແຕ່ ຄົນໄທກໍແລ້ວແຕ່ ທີ່ເຂົາເຈົ້າໄປຢູ່ຕ່າງປະເທດແບບຊີ້ເນາະ ບາງຄົນກໍແບບວ່າ ດ້ວຍຄວາມແບບຄວາມຮັບຜິດຊອບ ຫຼືວ່າໜ້າທີ່ພາລະຄອບຄົວຂອງແຕ່ລະຄົນ ມັນກໍຊິບໍ່ຄືກັນເນາະ. ຫຼາຍຄົນກໍຫຼາຍເປັນເດ້ພີ່ນ້ອງເນາະ ຄຳວ່າແບບຄິດຮອດບ້ານນະ ເຮົາເຊື່ອວ່າທຸກຄົນກໍຄິດຮອດບ້ານເນາະ. ເຮົາກໍຄົນໜຶ່ງບໍ່ມີມື້ໃດທີ່ບໍ່ຄິດຮອດບ້ານ ມັນຄິດຮອດບ້ານຕະຫຼອດແຫຼະພີ່ນ້ອງ. ໂດຍສະເພາະແບບວ່າຊ່ວງທີ່ເຮົາແບບວ່າເມື່ອຍ ຊ່ວງທີ່ເຮົາອ່ອນແອທີ່ສຸດນີ້ ອັນດັບແລກເລີຍຄືບ້ານ ອັນດັບແລກເລີຍຄືແບບວ່າຄອບຄົວພີ່ນ້ອງ ຄືແບບມັນຄິດຢູ່ແລ້ວ ທຸກຄົນກໍຕ້ອງຄິດຫັ້ນແຫຼະພີ່ນ້ອງເນາະ. ແຕ່ວ່າເຮົາແບບວ່າ ເຂົາເອີ້ນວ່າຈັ່ງໃດພີ່ນ້ອງເນາະ ຄົນເຮົາມັນກະເລືອກເກີດບໍ່ໄດ້ຄືວ່າແຫຼະເນາະ. ທຸກຄົນກໍຢາກເກີດມາແບບວ່າລ່ຳລວຍ ເກີດມາໃນກອງເງິນກອງທອງ ເກີດມາແບບຢາກຢູ່ພ້ອມໜ້າພ້ອມຕາກັບຄອບຄົວແບບຊີ້ນະ ບໍ່ຢາກຈາກບ້ານຈາກຫຍັງແບບຊີ້ນະ. ແຕ່ວ່າເຮົາກໍເລືອກເກີດບໍ່ໄດ້ພີ່ນ້ອງເນາະ. ເຮົາເກີດມາແລ້ວເຮົາກໍຕ້ອງສູ້ ບ່ອນໃດທີ່ມັນແບບວ່າຫາເງິນໄດ້ ເຮົາກໍຕ້ອງໄປເນາະ. ຄືຢ່າງເຊັ່ນເຮົາມາໄທແຫຼະພີ່ນ້ອງ ເຮົາກໍຕ້ອງແບບວ່າມາ ເພາະວ່າຢູ່ໄທຫາເງິນງ່າຍກວ່າບ້ານເຮົາແບບຊີ້ນະເນາະ. ຕອນນີ້ເຮົາກໍຍ່າງເຂົ້າມາໃນຊອຍພີ່ນ້ອງເນາະ ໃນຊອຍເຮົາມັນກໍບໍ່ໄດ້ປ່ຽວເດ້ພີ່ນ້ອງ ແບບໄຟກໍສະຫວ່າງຕະຫຼອດຊີ້ນະ ມັນກໍບໍ່ໄດ້ເປັນຕາຢ້ານເນາະ. ອີກຢ່າງເຮົາກໍເປັນຜູ້ຊາຍພ້ອມ ກໍບໍ່ຖືວ່າແບບເປັນຕາຢ້ານຊີ້ນະ ແຕ່ວ່າເຮົາກໍບໍ່ໄດ້ປະໝາດພີ່ນ້ອງເນາະ. ການມາໃຊ້ຊີວິດໃນເມືອງໃຫຍ່ມັນກໍມີຫຼາຍສິ່ງຫຼາຍຢ່າງພີ່ນ້ອງເນາະ. ຖ້າເກີດວ່າເຮົາແບບວ່າບໍ່ລອບຄອບ ຫຼືວ່າຖ້າເກີດວ່າເຮົາແບບວ່າບໍ່ຮູ້ຈັກແບບທັນຄົນ ມັນກະຢູ່ຍາກເດ້ພີ່ນ້ອງ ການມາໃຊ້ຊີວິດໃນເມືອງໃຫຍ່ເນາະ. ຢູ່ໄທກະ ທີ່ຈິງແລ້ວຢູ່ໄທມັນກະບໍ່ໄດ້ມີຫຍັງມາກມາຍເດ້ ຢູ່ສະດວກສະບາຍເນາະ ແລະກະທີ່ສຳຄັນເຮົາກໍຕ້ອງແບບວ່າປັບໂຕໃຫ້ໄດ້ເນາະ ໃນເມືອງໃຫຍ່ ແລະກະຕ້ອງຢູ່ໃຫ້ມັນຖືກຕ້ອງຕາມກົດໝາຍ ມີບັດມີເບີພີ່ນ້ອງເນາະ ຢ່າສ້າງຄວາມວຸ່ນວາຍແບບຊີ້ນະ. ຍາມມື້ເຊົ້າມາກໍເຮົາກໍໄປທຳງານ ຍາມມື້ແລງມາເຮົາກັບຫ້ອງ ຫາເງິນມັນກໍແບບນີ້ແຫຼະພີ່ນ້ອງເນາະ. ຄິດຮອດບ້ານກໍອົດເອົາ ບໍ່ວ່າເຈົ້າວ່າຂ້ອຍແຫຼະພີ່ນ້ອງເອີຍ ຜູ້ໃດກໍມີແບບວ່າພາລະໜ້າທີ່ຕ້ອງຮັບຜິດຊອບ ຜູ້ໃດກໍໄດ້ຄືເຮົາແຫຼະ ເຮົາກໍຕ້ອງມີຄວາມຮັບຜິດຊອບຄອບຄົວ ມີຄອບຄົວແລ້ວກໍຕ້ອງມີຄວາມຮັບຜິດຊອບພໍ່ແມ່ນູ້ນນີ້ນັ້ນ ຫຼາຍສິ່ງຫຼາຍຢ່າງຢູ່ເດ້ພີ່ນ້ອງ ການໃນໃຊ້ຊີວິດໃນປັດຈຸບັນນີ້ເນາະ. ອີ່ຫຍັງກໍເງິນ ຊຸມື້ນີ້ເຮັດຫຍັງກໍເງິນ ຖ້າເຮົາບໍ່ມາຫາມັນກໍບໍ່ໄດ້. ແຕ່ວ່າຄົນລາວກໍຍັງມີຄວາມໂຊກດີຫຼາຍພີ່ນ້ອງທີ່ມີປະເທດໄທເນາະ. ເຮົາຊິເວົ້າຕະຫຼອດວ່າເຮົາມີຄວາມໂຊກດີທີ່ມີປະເທດໄທເປັນບ່ອນທຳມາຫາກິນແບບຊີ້ນະ ເພາະວ່າບໍ່ມີປະເທດໄທກໍບໍ່ຮູ້ວ່າຊິໄປຫາເງິນຢູ່ທາງໃດພີ່ນ້ອງ. ເພາະວ່າຄົນບ້ານນອກອະເນາະ ຕາມຊົນນະບົດ ຖ້າບໍ່ມາປະເທດໄທກໍບໍ່ຮູ້ວ່າຊິໄປຫາເງິນຢູ່ໃສເນາະ. ຕອນນີ້ກໍໄດ້ເວລາ 3 ທຸ່ມພີ່ນ້ອງເນາະ 3 ທຸ່ມຢູ່ປະເທດໄທນີ້ແບບວ່າ ຍັງແບບວ່າເໝືອນແບບວ່າທຸ່ມໜຶ່ງ 2 ທຸ່ມຢູ່ເດ້ພີ່ນ້ອງເນາະ ທ່ຽງຄືນກໍຍັງມີລົດຢູ່ເນາະ. ຄືແບບວ່າມັນແບບວ່າ ສຳລັບສ່ວນໂຕເຮົານະ ເຮົາວ່າສະດວກສະບາຍໄດ໋ ຢູ່ທີ່ປະເທດໄທເນາະ. ເຮົາຄົນໜຶ່ງແບບວ່າເຮົາຄິດວ່າຢູ່ໄທອະສະດວກສະບາຍພີ່ນ້ອງເນາະ. ນັ້ນແຫຼະພີ່ນ້ອງ ຜູ້ໃດທີ່ມາຫາເງິນຢູ່ທີ່ປະເທດໄທກະສູ້ໆເນາະ ມັນກະມີແດ່ຄິດຮອດບ້ານເນາະ ບໍ່ມີໃຜບໍ່ຄິດຮອດບ້ານດອກພີ່ນ້ອງເອີຍ. ເຮົາກໍຕ້ອງສູ້ ກໍຕ້ອງອົດຕ້ອງທົນແຫຼະ ທຸກຄົນກໍຢາກກັບເມືອໃຊ້ຊີວິດຢູ່ບ້ານແຫຼະ ແຕ່ວ່າມັນເມືອບໍ່ໄດ້ພີ່ນ້ອງ ເພາະວ່າທຸກມື້ນີ້ເນາະ ອີ່ຫຍັງມັນກະຄືວ່າແຫຼະ ມັນກະໃຊ້ເງິນນະພີ່ນ້ອງ. ຕອນນີ້ເຮົາກະຂຶ້ນມາຫ້ອງພັກເປັນທີ່ລຽບຮ້ອຍ ພີ່ນ້ອງ ກະຊິຕຽມໂຕໄປຫາອາບນ້ຳອາບຫຍັງ ກະຊິໄດ້ພັກຜ່ອນ ມື້ອື່ນກະລຸຍງານຕໍ່ພີ່ນ້ອງ. ຊີວິດໃນເມືອງໃຫຍ່ມັນກະສ່ຳນີ້ແຫຼະພີ່ນ້ອງ ມັນກໍມີຫຍັງມາກມາຍເນາະ ອົດເອົາສູ້ເອົາຫັ້ນແຫຼະ ບໍ່ຫາກໍບໍ່ໄດ້ ເພາະວ່າທຸກມື້ນີ້ອີ່ຫຍັງກະເປັນເງິນເປັນທອງພີ່ນ້ອງ ອີ່ຫຍັງກໍໃຊ້ເງິນໄປເບິດເນາະ. ຖ້າຢູ່ບ້ານນອກເຮົາມັນກະບໍ່ຮູ້ວ່າຊິຫາຈັ່ງໃດ ເຮົາຄົນໜຶ່ງໃດ໋ ຢູ່ຕາມຊົນນະບົດ ຢູ່ ສປປ ລາວນີ້ ບໍ່ຮູ້ວ່າຊິຫາເງິນຈັ່ງໃດແບບຊີ້ນະ. ຄືແບບວ່າມັນກະແລ້ວແຕ່ຄົນພີ່ນ້ອງເນາະ ບາງຄົນຫາເງິນເກັ່ງກະຢູ່ໄດ້ ຢູ່ໃສເຂົາກໍຢູ່ໄດ້ເນາະ ແຕ່ສຳລັບເຮົາວ່າ ເຮົາວ່າບໍ່ຮູ້ວ່າຊິຫາຈັ່ງໃດນະ ເຮົາກໍເລີຍແບບວ່າຕ້ອງເຂົ້າມາຫາເງິນຢູ່ທີ່ປະເທດໄທ. ເຮົາວ່າຢູ່ໄທຫາເງິນງ່າຍກວ່າຢູ່ບ້ານເຮົາຫຼາຍເທົ່າພີ່ນ້ອງເນາະ. ນັ້ນແຫຼະ ກໍເຮັດໃຫ້ຄົນລາວຫຼາຍໆຄົນແບບວ່າດີ້ນລົນເຂົ້າມາທຳງານຢູ່ທີ່ປະເທດໄທແບບຊີ້ນະເນາະ. ກະອົດເອົາພີ່ນ້ອງ ຕັ້ງໃຈເກັບ ຕັ້ງໃຈຫາເນາະ. ເຮົາເຊື່ອວ່າຖ້າເຮົາຕັ້ງໃຈ ເຮົາເຊື່ອວ່າມັນຕ້ອງປະສົບຄວາມສຳເລັດເນາະ. ຄລິບນີ້ກະຊິເອົາໄວ້ພຽງເທົ່ານີ້ພີ່ນ້ອງ. ຕອນນີ້ກະຊິໄດ້ໄປອາບນ້ຳໄປຫຍັງແລ້ວເນາະ. ຂອບຄຸນພີ່ນ້ອງຫຼາຍໆເດີ ທີ່ແບບວ່າເສຍສະຫຼະເວລາເຂົ້າມາເບິ່ງມາຊົມຊີ້ນະ. ຝາກພີ່ນ້ອງເຂົ້າມາໃຫ້ກຳລັງໃຈ ແລະກະກົດຕິດຕາມນຳເນາະ. ເອົາໄວ້ພໍ້ກັນຄລິບໜ້າພີ່ນ້ອງ. ຄລິບນີ້ກະເອົາແບບສັ້ນໆເນາະ. ຄລິບນີ້ໄປແລ້ວພີ່ນ້ອງ ສະບາຍດີ ສະຫວັດດີຄັບຜົມ.